Hello everyone ກໍສະບາຍດີຈ້າ ສະບາຍດີພີ່ນ້ອງ. ເພິ່ງມາແຕ່ບ້ານນາງສີ ບ່າວວົງເພິ່ນກໍຊິຟ້າວກັບແລ້ວ ເພາະເພິ່ນຕ້ອງໄປຝາກ ໄປສົ່ງຂອງເພິ່ນເດ້ພີ່ນ້ອງ. ເພິ່ນຕ້ອງມີວຽກອີກ ເພິ່ນໄປສົ່ງຂອງ ເພິ່ນຂາຍຂອງອອນລາຍ ຂາຍໂທລະສັບທຸກໆລຸ້ນ. ຈະກັບແລ້ວ ສະບາຍດີພີ່ນ້ອງ ຮອດເວລາແລ້ວພີ່ນ້ອງ ບໍ່ຢາກກັບແຕ່ຕ້ອງໄດ້ກັບ ເພາະວ່າຕ່າງຄົນກໍຕ່າງມີວຽກ ຕ່າງຄົນກໍຕ່າງຫາເງິນເນາະ ເພາະວ່າຊຸມື້ນີ້ກໍຢູ່ໄດ້ກໍເພື່ອເງິນ. ແມ່ນ ທຸກຄົນກໍແລ່ນຕາມເງິນທັງນັ້ນແຫຼະ ບໍ່ມີໃຜດອກບໍ່ແລ່ນຕາມເງິນ ຢ່າມາປະຕິເສດເນາະ. ອີກຢ່າງກໍຄົນທາງບ້ານເພິ່ນກໍໂທຕາມແຫຼະພີ່ນ້ອງ ເປັນຫ່ວງ ເປັນຫ່ວງ ລູກຊາຍຂ້ອຍໄປໃສ. ຢ້ານລູກຊາຍເພິ່ນທ້ອງ. ເກືອບບໍ່ລອດພີ່ນ້ອງ ເມົາກາເຟ. ຂ້ອຍກໍງຶດເຈົ້າຢູ່ມື້ເຊົ້ານີ້ ກະຊົງໃຫ້ກິນພີ່ນ້ອງ ກິນກາເຟ ເພິ່ນວ່າເພິ່ນກິນກາເຟ. ເປັນວູບໆ ພີ່ນ້ອງ ແບບຢາກຫຼັບໄປເລີຍ. ບັດໄປເພິ່ນຍັງໄປກິນກາເຟອີກ ໄປນັ່ງຮາກກ່ອນຊິມາແຕ່ບ້ານນາງສີ. ມື້ອື່ນນາງກໍຊິພານາງສີໄປໄທພີ່ນ້ອງ ໄປຫາໝໍຢູ່ໄທ ໄປຂ້າມໄປເຂັມມະລາດເນາະ. ຕອນແລກກໍນາງກໍວ່າຊິເອົາລົດໃນເຮືອນແຫຼະໄປ ໄປຮັບເພິ່ນພາໄປ ແລ້ວບາດທີນີ້ເພິ່ນກໍມີລົດອ້າຍເພິ່ນ ອ້າຍເພິ່ນຈະພາໄປ ແຕ່ວ່ານາງກໍໄປເປັນໝູ່. ເປັນຕາອີ່ຕົນເພິ່ນພີ່ນ້ອງ. ໂອ້ຍ ຂ້ອຍເຫັນນະ ອຳມາລາເຫັນນະ ຈົນເມື່ອຍນຳພີ່ນ້ອງ ຈົນເມື່ອຍນຳ. ປົກກະຕິເພິ່ນເປັນຄົນເຮຮາ ເປັນຄົນມ່ວນ ໄປມື້ນີ້ພັດງ່ອຍໆເນາະ ຂ້ອຍຈົນເມື່ອຍລົງມ້ອຍໆເລີຍ ເຫັນແລ້ວກໍ ເປັນຈັ່ງໃດ ເຈັບເປັນເອັນດຸນ ມັນກໍເປັນເລື່ອງ ມັນນັ້ນ ຂອງຄົນ ຫຼີກບໍ່ໄດ້ເນາະ ທຳມະດາ ຫຼີກລ່ຽງບໍ່ໄດ້ ແມ່ນ. ຂະໜາດອັນຜູ້ວ່າແຂງແຮງກໍຍັງເປັນ. ໃສ່ສາກຂ້ອຍຢູ່ບໍ່? ຂ້ອຍຍັດຕົວຫັ້ນລະ. ໄປ ຕິດຕາມແຕ່ນ້ອງເມຍຍັງນ້ອຍໆ ຜູ້ມາຕອນນີ້ເຂົາເປັນສາວບໍ່ແຮງ. ເອີຍ ເຂົາຈົນຢາກອາຍເພິ່ນພຸ້ນແລ້ວ. ເດືອນໜ້າຊິມາຫຼິ້ນທຳໃໝ່. ພໍກັບມາກໍບໍ່ມີໃຜຢູ່ພີ່ນ້ອງ ວ່າຊິບອກ ແວະບອກເຂົາສະຫຼອຍບ່າວອອຍກໍບໍ່ຢູ່ ບໍ່ມີໃຜຢູ່. ເອື້ອຍບຸນ ເຫຼືອແຕ່ຍາຍບຸນ. ເອື້ອຍບຸນ ເມືອກ່ອນເດີ ບາຍບາຍ ບາຍບາຍ ຂອບໃຈຫຼາຍໆ. ບາຍບາຍ ບໍ່ມີໃຜຢູ່ ຕ່າງຄົນກໍຕ່າງໄປວຽກເບິດລະ. ຍັງຊິໄປເອົາເຄື່ອງຢູ່ປາກຊ່ອງຢູ່ພີ່ນ້ອງ. ເພິ່ນກໍໄປສົ່ງຂອງສົ່ງເຄື່ອງເລີຍ ໄປຄ່ຳບໍ່ໄດ້ ເພາະວ່າ ຂົນສົ່ງກໍຊິປິດ ຂົນສົ່ງເຂົາເຈົ້າຈະປິດພີ່ນ້ອງ ກໍເລີຍຕ້ອງຟ້າວກັບແດ່. ຈິງໆ ເງິນນະເພິ່ນກໍໂອນມາໃຫ້ແລ້ວ ເພິ່ນຍັງໄດ້ເຄື່ອງດ່ວນ ຄັນວ່າເງິນນັ້ນບໍ່ທັນໂອນກໍບໍ່ຟ້າວປານໃດດອກພີ່ນ້ອງ. ຊິວ່າແລ້ວກໍເຂົາໂອນຈ່າຍຮຽບຮ້ອຍແລ້ວເນາະ ກໍເລີຍຕ້ອງຟ້າວເອົາມາສົ່ງໃຫ້ເຂົາ. ເງິນນະໃຊ້ເບິດແລ້ວ. ໂອເຄ ຂັບລົດດີໆ. ຕອນແລກກໍຂັບລົດນາງໄປ ວ່າຊິເອົາລົດນາງໄປພີ່ນ້ອງ ປະຕີນຮົ່ວອີກແລ້ວ ຫາເລື່ອງເສຍເງິນອີກແລ້ວ ໂມໄຊນາງ. ຮອດຢູ່ດອກ. ຈາກກັນໄປ ຫົວໃຈອາໄລຫາ. ສຸດເລື່ອງສຸຂະພາບເພິ່ນພີ່ນ້ອງເອີຍ ມີບັນຫາທາງເລື່ອງສຸຂະພາບ ບັດແລ້ວພັດຈັ່ງໃດວ່າຊິໄດ້ໄປຮອດເກົາຫຼີບາດທີນີ້ ເນາະ. ສຸຂະພາບມັນບໍ່ແນ່ນອນ. ເຈົ້າຢ່າໄປເນັ້ນ ມື້ເຊົ້ານີ້ກໍຊົງໃຫ້ກິນແລ້ວ ຍັງໄປກິນສອງຈອກສາມຈອກຢູ່ ຫົວໃຈບໍ່ຄ່ອຍດີ. ຈັກໂມງລະ? ນັ້ນແຫຼະ ຫົວໃຈມີຫຼາຍຄົນຫຼາຍ ສີ່ຫ້ອງຫ້າຫ້ອງ. ເອົາຂ້ອຍແມ. ໂອ້ຍ ພີ່ນ້ອງ ເພິ່ນເປີດເຜີຍແລ້ວ ເພິ່ນ ໂອ້ຍ ຂ້ອຍມີຜູ້ສາວສາມສີ່ຄົນພຸ້ນ ເພິ່ນວ່າ. ປ້າ ພີ່ນ້ອງ ເພິ່ນເຜົາບ່າວວົງ. ບໍ່ໄໝ້ດອກ ເຜົາຄືນວ່າ. ເຜົາກໍເຜົາ ຂ້ອຍບໍ່ມີໃຜ. ເຜົາຄືນ. ໄປ ເວລາມັນໄລ່ເຮົາແລ້ວ. ພຸ້ນແລ້ວກໍກັບໄປຕິດຕາມວ່າເພິ່ນຮອດບ້ານຈັກໂມງຈັກຍາມ. ດຽວພໍ້ກັນຢູ່ບ້ານພີ່ນ້ອງ. ໂອເຄ ບາຍບາຍເດີ ດຽວອັນຊິແຊັດຫາກັນຮອດ. ໂອເຄ ກັບກ່ອນເດີ ອັນໄປບຸນ. ແມ່ນ້ອງທຳກໍບໍ່ຢູ່ ພໍ່ນ້ອງທຳກໍບໍ່ມີໃຜຢູ່ ໄປວຽກເບິດ. ຕອນນີ້ບ່າວວົງກໍມາຮອດປາກຊ່ອງເມືອງສອງຄອນແລ້ວພີ່ນ້ອງ. ດຽວບ່າວວົງຊິມາແວ່ເອົາເຄື່ອງຢູ່ອັນຂົນສົ່ງກ່ອນ. ອັນຈະເປັນຂົນສົ່ງຮຸ່ງອະລຸນຢູ່ສາຂາເມືອງສອງຄອນ. ແວ່ເອົາເຄື່ອງກ່ອນກັບບ້ານພີ່ນ້ອງ. ຕອນນີ້ກໍໄດ້ມາຮອດບ່ອນເຮັດວຽກເກົ່າບ່າວວົງ. ອັນນີ້ຈະເປັນພີຊີໂອບໂປ. ໂອ້ຍ ສະບາຍດີກ້ອງແດ່ຕິ. ສະບາຍດີ. ຜູ້ນີ້ຈະເປັນອັນພີຊີຮອນເນີ. ເອົາ ໃສລະ ອັນພີຊີເກົ່າຂ້ອຍຢູ່ໃສ? ພີຊີວີໂວ ພີ່ນ້ອງ. ເອົາ ຄືເປັນຫຍັງ? ເອົາ ໂດຍ ຈັ່ງໃດກໍຝາກຕິດຕາມອັນບ່າວວົງແດ່ເດີ. ມືໃໝ່ ມືໃໝ່ ມືໃໝ່. ອັນນີ້ຈະເປັນບ່ອນເຮັດວຽກເກົ່າອັນບ່າວວົງ ພີ່ນ້ອງ. ກິນເຂົ້າທ່ຽງຢູ່ນີ້ ເຂົ້າເຊົ້າຢູ່ນີ້ລະ. ອັນນີ້ຈະເປັນເບື້ອງຫຼັງເຂົາເຈົ້າເນາະ. ນີ້ ຜູ້ສາວມີແຕ່ຄົນງາມໆ ແຕ່ວ່າ ໂອເຄ ດຽວອັນບ່າວວົງເດີນທາງກັບບ້ານກ່ອນ ພີ່ນ້ອງ ມັນຄ່ຳແລ້ວ ທາງບ້ານກໍຖ້າຢູ່. ໂອເຄ ດຽວພໍ້ກັນຢູ່ບ້ານເດີ. ເກືອບຈະແມ່ນຝົນຕົກຮ່ຳພີ່ນ້ອງ ຫາກະມາຮອດເຮືອນ ແວ່ຊື້ເຄື່ອງກັບແວ່ເອົາເຄື່ອງ ມັນກໍເລີຍຄ່ຳ. ໄດ້ອັນຟິມກັນແຕກພີ່ນ້ອງ ສອງອັນ ແລ້ວກະໂທລະສັບທີ່ລູກຄ້າສັ່ງ. ດຽວຊິມາແກະເບິ່ງທາງໃນ. ອັນນີ້ຈະເປັນເຄສໃສ ອັນນີ້ຈະເປັນຟິມກັນແຕກທີ່ອັນເຂົາເຈົ້າແຖມມາໃຫ້. ມີອາແດັບເຕີສາກ ແລ້ວກະອັນນີ້ຈະເປັນໜ່ວຍໂທລະສັບນະຈ້າ. ເກືອບຈະແມ່ນວ່າມາບໍ່ຮອດເຮືອນ. ນີ້ຈະເປັນໄອໂຟນ 11 ພີ່ນ້ອງ. ໄອໂຟນ 11 ມືສອງເດີ ບໍ່ແມ່ນມືໜຶ່ງ. ໂອ້ຍ ແກະຍາກແທ້ເນາະ. ໂອ້ຍເນາະ. ມັນຈະເປັນສາຍຊາດ ມັນຈະເປັນອັນແນວແກະຊິມພີ່ນ້ອງ. ອັນນີ້ ຈະເປັນໄອໂຟນ 11 ລາຄາກໍປະມານອັນ 7000 ໜ້ອຍໆ ພີ່ນ້ອງ. ເອົາ ຝາກໍຮ້ອງ. ນີ້ຈະເປັນເຄື່ອງປະກອບປ່ຽນອັນຈໍ ປ່ຽນແບັດ ປ່ຽນບໍດີໃໝ່ ບໍ່ແມ່ນເຄື່ອງເດີມເດີພີ່ນ້ອງ. ຜູ້ໃດອັນສົນໃຈທັກມາຫຼັງບ້ານເດີ ລາຄາເບົາໆ ພີ່ນ້ອງ. ຝົນກຳລັງຊິມາພີ່ນ້ອງ ແຕ່ບໍ່ຮູ້ວ່າຊິຕົກຫຼືບໍ່. ມາ ໂອ້ຍ ຟ້າແມບ ຟ້າແມບ ຟ້າເຫຼື້ອມ ທັງຝົນທັງລົມ ເບິ່ງຂ້າງຫຼັງ. ເກືອບຈະແມ່ນບໍ່ໄດ້ມາພີ່ນ້ອງ ອັນເມົາກາເຟ ແບບຂັບລົດກໍຢາກວູບກາງທາງ ເກືອບແມ່ນໄດ້ລົງກາງທາງພີ່ນ້ອງ. ຄິດວ່າກິນກາເຟອັນຊິເຊົາອັນເຫງົານອນ ບັດແຮງໜັກກວ່າເກົ່າພີ່ນ້ອງ. ເກືອບຈະແມ່ນໄດ້ນອນກາງທາງອີ່ຫຼີ ເກືອບບໍ່ໄດ້ມາພີ່ນ້ອງເອີຍ. ໄປເຝົ້າຄົນປ່ວຍກະ ຄົນໄປເຝົ້າກະປ່ວຍຕື່ມພີ່ນ້ອງ ຕາຢາກຫົວຄັກ. ໂອເຄພີ່ນ້ອງ ບ່າວວົງກໍມາຮອດເຮືອນຮອດຊານແລ້ວເດີ. ສະພາບກໍ ໂອ້ ຢ່າງທີ່ເຫັນລະ ໂອ້ຍ ເກືອບເຫຼືອແຕ່ຊື່ ເກືອບວູບກາງທາງພີ່ນ້ອງເອີຍ. ຢ່າຫາເຮັດຫາທຳ ລາບແລ້ວກາເຟນຳບໍ່ກິນອີກແລ້ວພີ່ນ້ອງ. ໂອເຄພີ່ນ້ອງ ດຽວບ່າວວົງອັນຊິລົງໄປອາບນ້ຳ ແລ້ວກະກິນເຂົ້າພັກຜ່ອນກ່ອນ. ຂອບໃຈເອັຟຊີຫຼາຍໆເດີ ທີ່ເຂົ້າມາຕິດຕາມມາເບິ່ງຄລິບບ່າວວົງ. ຈັ່ງໃດກໍເປັນກຳລັງໃຈໃຫ້ບ່າວວົງຕະຫຼອດໄປ. ດຽວພໍ້ກັນໃໝ່ຄລິບໜ້າ. ສະບາຍດີ ບາຍບາຍຈ້າ. ບັນຍາກາດຝົນຊິຕົກແໝ.